ບາຍດີຫຼານນ້ອຍໝົດທຸກຄົນ. ມື້ນີ້ສາວກຸຈະພາພວກຫຼານມາເຮັດກິດຈະກຳ ທົດລອງເຮັດໃຫ້ນ້ຳຍ່າງໄດ້. ເປັນຈັ່ງໃດນໍ ນ້ຳຍ່າງໄດ້? ເຮົາໄປເບິ່ງອຸປະກອນພ້ອມກັນເລີຍ. ນີ້ແມ່ນອຸປະກອນ ນ້ຳ ຈອກ ສີປະສົມອາຫານ. ສາວກຸເລືອກມາສອງສີ ນັ້ນກໍຄື ສີຟ້າ ສີແດງ ບ່ວງ ສຸດທ້າຍ ກ້ອນທິຊຊູ. ຈາກນັ້ນເຮົາໃສ່ນ້ຳລົງໄປ. ສ່ວນນ້ຳເຮົາຈະໃສ່ແຕ່ສອງຈອກ. ນ້ຳເຮົາຈະໃສ່ປະມານນີ້ເນາະ. ຈາກນັ້ນຕື່ມສີປະສົມອາຫານລົງໄປ ສອງຝາເດີ້. ຈາກນັ້ນໃສ່ບ່ວງຄົນ ຄົນໃຫ້ເຂົ້າກັນ. ຂັ້ນຕອນສຸດທ້າຍແມ່ນຮັບທິຊຊູ ເອົາສອງແຜ່ນເດີ້. ພັບເຂົ້າກັນແບບນີ້ເດີ້. ຈາກນັ້ນຈຸ່ມລົງໄປ ແລ້ວສັງເກດວ່າສີຈະຍ່າງໄດ້ບໍ່. ຈາກນັ້ນເຮົາມາສັງເກດນຳກັນ ເຫັນບໍ່ ນ້ຳຈະຄ່ອຍໆໄຫຼມາຫາຈອກນີ້ ຈອກນີ້ ຈອກນີ້. ສຳລັບການທົດລອງຂອງສາວກຸກໍໄດ້ຈົບລົງແລ້ວ. ແລ້ວພົບກັບສາວກຸໄດ້ໃໝ່ໃນຄລິບຕໍ່ໄປເດີ້. ບາຍບາຍ.